ສະບາຍດີ ແອດມິນເອງ. ວັນນີ້ເຮົາຈະມາຈັດເທຍລິດພຶດຕິກຳຂອງລູກກຸ່ມເນາະ. ໃຊ້ເອໄອເປັນເຄື່ອງມື ເຂົ້າໃຈໄດ້. ພໍ່ແມ່ໂພສຜົນງານລູກຕົນລົງກຸ່ມ. ອໍ ເອັນດູ ເອັນດູ. ຂຶ້ນໄປ ເອີຍ ສ້າງດຣາມາໃນກຸ່ມ. ຢ່າຫາເຮັດ. ບໍ່ໂພສຜົນງານໃນກຸ່ມອີກຕໍ່ໄປ. ເຂົ້າໃຈໄດ້. ຣີພອດແທັກແອດມິນເມື່ອມີບັນຫາ. ເຂົ້າໃຈໄດ້. ສະແປມໂພສ. ກຸ່ມເຮົາອະນຸຍາດແຕ່ສາມໂພສຕໍ່ມື້ເນາະ. ຢ່າຫາເຮັດ. ໂພສໜ້າແທ້ ແລະ ເບີໂທ. ຄືອັນນີ້ແມ່ນເປັນບັນຫາທີ່ໃນລາວເຮົາອາດຈະບໍ່ມີການຕະໜັກຮູ້ເນາະ, ແຕ່ວ່າຖ້າຫາກວ່າເຮົາເອົາເປັນເຟສແທ້ທີ່ມີຊື່ແທ້ເຮົາ, ໜ້າແທ້ ແລະ ເບີໂທເຮົາມາໂພສ, ເຮົາສາມາດໂດນແອບອ້າງຕົວຕົນເຮົາໄດ້ເນາະ. ດັ່ງນັ້ນ ຢ່າຫາເຮັດດີກວ່າ. ສົມຄວນທີ່ຈະລົມກັນຫຼັງໄມເອົາເລື່ອງແບບນີ້. ເຂົ້າຮ່ວມທຸກກິດຈະກຳ. ອໍ ເອັນດູ. ລ່າແມ່ມົດ ສະກີບິດີເນາະ. ໂພສດ່າແອດມິນ. ເຂົ້າໃຈໄດ້ເນາະ. ບິດກິດຈະກຳກຸ່ມ. ຢ່າຫາເຮັດ ເສຍໃຈເດີ. ເອໄອເຈນເນາະ ເອົາໄປປະຫານ. ແຊເວັບພະນັນ ເອົາໄປປະຫານ. ແຊແຈກເຄື່ອງອານິເມະ ມັນມີກຸ່ມສະເພາະທາງຂອງມັນຢູ່ແລ້ວ. ດັ່ງນັ້ນ ຢ່າຫາເຮັດດີກວ່າ. ແຕ້ມຕາມແບບ ພໍເຂົ້າໃຈໄດ້ເນາະ. ແຕ້ມທັບຜົນງານຂອງຄົນອື່ນ. ຢ່າຫາເຮັດ. ເອົາຜົນງານຄົນອື່ນມາໂປຣໂມດສິນຄ້າຕົນເອງ. ຍົກຕົວຢ່າງພວກພວງກະແຈ ຫຼືວ່າປະຕິທິນຫຍັງຕ່າງໆ. ຖ້າຫາກວ່າໄດ້ຮັບການອະນຸຍາດກໍເຂົ້າໃຈໄດ້, ແຕ່ຖ້າຫາກວ່າເອົາມາໃຊ້ແບບພາລະການກະຢ່າຫາເຮັດ, ແຕ່ເຂົ້າໃຈໄດ້ດີກວ່າ. ໂລງງານເລດ 18 ເອົາໄປປະຫານເນາະ, ດຽວກຸ່ມບິນ. ພະຍາຍາມເຮັດໃຫ້ກຸ່ມບິນ ໄປປະຫານ. ໂພສຫາແຟນ ສະກີບິດີ. ໂພສດຶງຄົນເຂົ້າກຸ່ມຕົນ ເຂົ້າໃຈໄດ້. ແຈກປະສົບການຂອງຕົນເອງ ເອັນດູເນາະ. ໂປຣໂມດງານອື່ນ ຢ່າງເຊັ່ນ ງານອານິເມະ ງານຄອສເພຫຍັງຕ່າງໆ ສະກີບິດີ. ມີເຟສຫຼາຍເຟສ ກໍເຂົ້າໃຈໄດ້ເນາະ, ແຕ່ສະກີບິດີ ເຟສຫຼອນ. ຂອບໃຈ.